ອ້າວ ພ້ອມແລ້ວເນາະ. ມື້ນີ້ຈະມີເຈົ້າພາບໃດ໋. ມື້ນີ້ຮູ້ວ່າອາຈານໄປໃສ? ຮະ? ໄປນອກມາມື້ນີ້ນະ. ໄປພໍດີໄປແວ່ ໄປນິມົນມາກໍໄປແວ່ຢູ່ຮ້ານຕົ້ນໄມ້ຄືເກົ່າ ແວ່ຢູ່ຮ້ານຕົ້ນໄມ້ຄືເກົ່າ. ພໍດີວ່າມື້ນີ້ມີເຈົ້າພາບ ເຈົ້າສັດທາເພິ່ນຮ່ວມບຸນ ເອົາຕົ້ນໄມ້ມາປູກໜ້າວັດ ມາປູກບ່ອນວັດວາອາຮາມໃຫ້ມັນໃຫຍ່ ໄດ້ມາສີ່ຕົ້ນ. ຕົ້ນໜຶ່ງຕົ້ນບາລະມີ ຕົ້ນສອງຕົ້ນຮັ່ງຕົ້ນມີ ຕົ້ນສາມຕົ້ນຄຳຕົ້ນຄູນພຸ້ນໃດ໋ ຊື່ເພິ່ນບໍ່ທຳມະດາ. ຕົ້ນບາລະມີ ຕົ້ນຮັ່ງຕົ້ນມີ ຕົ້ນຄຳຕົ້ນຄູນ ວ່າຊັ້ນ ແມ່ອອກຕັ້ງຊື່ວ່າ. ໄປເບິ່ງຕົ້ນໄຊ ຕົ້ນໄຮ ຕົ້ນຍ້ອຍມາ ງາມໆ. ໂອ້ ມື້ນີ້ພໍ່ອອກຊວນແມ່ອອກມາຍເຮັດຫຍັງນໍ? ອັນນີ້ມີຂັນຫ້າ ດອກໄມ້ ທູບທຽນ ພ້ອມດ້ວຍປັດຈຸປັດໄຈ. ອັນນີ້ຮ່ວມບຸນບໍ່ນີ້? ເສີມດວງ ເສີມດວງເສີມບາລະມີ. ມື້ນີ້ຮັບເປັນເຈົ້າພາບ ຮ່ວມບຸນຮ່ວມສ້າງສາເນາະ ມາເສີມດວງເສີມບາລະມີໃຫ້ກັບຄອບຄົວ ຄອບຄົວຂອງພໍ່ອອກຊວນ ສິງສະຫວັດບໍ? ສິງສະຫວັນ ສິງສະຫວັນເນາະ ກັບແມ່ອອກ. ບໍ່ແມ່ນ ຕົວນີ້ ຄອບຄົວ ອັນນີ້ຖວາຍບໍ? ໂອ້ ອັນນີ້ຖວາຍປັດໄຈຊື້ອາຫານໃຫ້ລູກຈົວ. ສາທຸ ອະນຸໂມທະນາບຸນກັບຄອບຄົວຂອງພໍ່ອອກຊວນນາຍຊ່າງເຮົາໄດ້ ລູກນີ້ບໍ? ນີ້ໄດ້ນາຍຊ່າງເຮັດຫ້ອງນອນໃຫ້ພວກລູກນະ ຖວາຍປັດໄຈຢູ່ 2 ລ້ານກີບ. ສາທຸ ຂໍໃຫ້ເປັນບຸນເປັນກຸສົນເດີ. ມື້ແລງນີ້ຊິສູດໃຫ້ພິເສດ. ມື້ແລງນີ້ ມື້ນີ້ລະຊິໄດ້ສູດໃຫ້ເນາະ. ກະຂໍອະນຸໂມທະນາບຸນ. ດຽວຄ່ອຍຮັບພອນພ້ອມກັນເດີ. ດຽວເຂົ້າບ່ອນຮັບພອນ. ອັນນີ້ຂັນມື້ນີ້ລະ ດຽວຊິສູດໃຫ້ ຊື່ເຮົາເອງລະ. ຊ່າງຊວນນີ້ກະກັບແມ່ອອກມາຍເພິ່ນກະແມ່ນບໍ່ ມາຍບໍ່ເຮົາຊື່? ໂອ້ ຊື່ຄືກັນເປະກັບແມ່ຄົວ ແມ່ຄົວ. ອັນນີ້ກະແມ່ຄົວເດ້ ແມ່ຄົວປະຈຳເດ້ນີ້. ລູກຊາຍມາບວດ ມາຮຽນມາສຶກສາ ເພິ່ນກະມາອຸປະຖຳປະຖາກຢູ່ວັດປ່າບຸນນະລິນນີ້. ຕອນນີ້ລູກຈົວເຮົາເຫຼືອ 22 ບໍ່ 23 ລູກ? 21 ເນາະ ເຫຼືອ 21. ໂອ້ ຊິມີມາເພີ່ມຢູ່ໃດ໋. ຮັບບໍ່? ຮັບເນາະ. ຮັບມາເຮັດຫຍັງ? ເຮັດວຽກ. ກະຊິມາເດ້ ກະຊິມາບວດນະ 9 ປີ ສ່ຳນ້ອຍກວ່າຈຸປຽກນີ້ອີກ. ຊິໄດ້ມາລ້າງກົ້ນລ້າງຍ່ຽວໃຫ້ແດ່ ນ້ອຍປານນັ້ນ. ພໍດີແມ່ໃຫຍ່ກິມເພິ່ນຊິໄດ້ມາເບິ່ງອຸປະຖຳຈົວນ້ອຍ 8 ປີ. ເຂົາທັກມາວ່າຢາກເອົາລູກຊາຍມາບວດ. ລູກຊາຍກໍ ໂອ້ຍ ເປັນຕາອີ່ຕົນວ່າຊັ້ນ ພໍ່ແມ່ກໍຕາຍປະໝົດ ບັດນີ້ຢູ່ນຳແຕ່ພໍ່ເຖົ້າແມ່ເຖົ້າ. ພະອາຈານກໍເລີຍ ຖ້າເບິ່ງວ່າຖ້າເພິ່ນຢູ່ໄດ້ ຖ້າວ່າບໍ່ມີເພິ່ນໄປແທ້ໆ ກໍເອົາມາບວດຢູ່ວັດ. ກໍຄຶດອີ່ຕົນ ວ່າຊິບໍ່ຮັບນາ ນ້ອຍໂພດ ກໍຄຶດອີ່ຕົນ ຖ້າເບິ່ງເຂົາຊິວ່າຈັ່ງໃດ. ຖ້າເຂົາເອົາມາກໍຮັບ ເພາະວ່າເຮົາເປັນພະ ເຮົາເປັນວັດເດ້. ຄັນບໍ່ຮັບກໍຈັ່ງວ່າຈັ່ງໃດເນາະ ເປັນຄູບາອາຈານ ເພິ່ນຕ້ອງມີເມດຕາ ກໍຊິຮັບໃຫ້. ແຕ່ຖ້າເບິ່ງວ່າທາງຍາດຕິພີ່ນ້ອງເພິ່ນຊິວ່າຈັ່ງໃດ ທັກໂທມາໃຫ້ ມາຮ້ອງວ່າ ໂອ້ ອາຈານເອີຍ ຂ້ານ້ອຍຢູ່ກັບພໍ່ອອກກະເຖົ້າແກ່ຊະລາແລ້ວ ພໍດີວ່າລູກຫຼານຂ້ານ້ອຍນີ້ ພໍ່ມັນກະເສຍ ແມ່ມັນກະເສຍແລ້ວ ບໍ່ມີຜູ້ໃດຢູ່ນຳ ຍັງເຫຼືອແຕ່ຫຼານນ້ອຍຜູ້ດຽວ ດຽວເອົາມາບວດນີ້ ອາຈານຮັບບໍ່? ຄັນວ່າເອົາມາກະຊິຮັບໃຫ້ ຢາກຊາຫຍັງເນາະ ຊິໃຫ້ແມ່ໃຫຍ່ກິມດອກ ເບິ່ງລ້ຽງເອົາ. ໃຫ້ຍາຍກິມ ໃຫ້ແມ່ຊີລ້ຽງເອົາ ນ້ອຍກວ່າຈຸປຽກນີ້ອີກນະ ໃຫ້ມາ ແຕ່ກໍເປັນຕາອີ່ຕົນນີ້ລະ ຊີວິດຂອງເຮົາເດີລູກຈົວເດີ ໄອ້ຈົວນ້ອຍ ຊີວິດເຮົານີ້ເລືອກເກີດບໍ່ໄດ້ ເຮົາບໍ່ຮູ້ວ່າເຮົາຊິພົບ ເຮົາຊິເຈີແບບໃດ. ເຫັນບໍ່ ຄືເຂົາໂທມາວ່ານີ້ ພໍ່ແມ່ກໍຕາຍ ແມ່ກໍຕາຍ ພໍ່ກໍຕາຍ ບໍ່ມີຜູ້ໃດຢູ່ນຳ ຕ້ອງໄດ້ເປັນລູກກຳພ້າກຳພ້ອຍແຕ່ນ້ອຍ. ນີ້ແຫຼະ ຊີວິດຄົນເຮົາບໍ່ສາມາດເລືອກໄດ້ ແຕ່ເຮົາເລືອກທີ່ຈະເດີນທາງທີ່ຖືກຕ້ອງ ເດີນທາງທີ່ດີໄດ້. ຄືພວກລູກນີ້ໄດ້ເຂົ້າມາບວດນີ້ ຖືວ່າເລືອກເດີນທາງມາທາງທຳ ເດີນທາງທາງສາຍທຳ ອາໄສບາລະມີພະພຸດທະເຈົ້າ ອາໄສເພິ່ງບາລະມີພະພຸດທະເຈົ້າ ເພິ່ງພະທຳພະສົງເປັນເຄື່ອງຢູ່ ເປັນເຄື່ອງຢູ່ ເປັນຂອງໃຊ້ ເປັນເຄື່ອງຢູ່ ເຮັດໃຫ້ເຮົານີ້ດຳເນີນດ້ວຍພະສັກກະວະພັດ ໄດ້ເພິ່ງບາລະມີພະສົງອົງຄະເຈົ້າ ບາລະມີຂອງພະພຸດທະເຈົ້າໂດຍແທ້. ສະນັ້ນຄົນເຮົານີ້ເກີດມາບໍ່ມີຜູ້ໃດເລືອກໄດ້ ແຕ່ເລືອກທີ່ວ່າຈະເປັນຄົນດີຫຼືເປັນຄົນຊົ່ວ. ໂຈບຸນມີ ຊິເອົາຄົນດີຫຼືຄົນຊົ່ວລູກ? ຄົນດີນະ. ຖ້າເລືອກເປັນຄົນດີ ເຮົາຕ້ອງເຮັດແນວໃດ ໂຈປຽກ? ເຮັດຈັ່ງໃດ? ຖ້າເລືອກເປັນຄົນດີຕ້ອງເຮັດແນວໃດ? ປະພຶດແນວໃດ? ປະພຶດຈັ່ງໃດລູກ? ປະຕິບັດດີ. ໂອ້ ຖ້າເຮົາເລືອກເປັນຄົນດີ ເຮົາຕ້ອງເຮັດດີ ທຳດີ ຄິດດີ ລົງມືດີ ດີທຸກເທື່ອເດ້ ບໍ່ແມ່ນວ່າຍາມອັນນັ້ນເລີຍວ່າ ໂອ້ຍ ບໍ່ດີ ໄປເຮັດອັນນັ້ນບໍ່ໄດ້ເດ້ ຕ້ອງດີເດ້ ດີ ລົງໃນຄິດທາງທີ່ດີ ທຳໃນທາງທີ່ດີ ເວົ້າໃນທາງທີ່ດີ. ເພາະວ່າຄົນເຮົາຈະດີຈະຊົ່ວນີ້ ມັນຢູ່ທີ່ຕົວທຳ ຈະສູງຈະຕ່ຳຢູ່ທີ່ທຳຕົວ. ຄົນເຮົາຈະສູງສົ່ງກະຢູ່ທີ່ເຮົາທຳຕົວເອງ ຄົນເຮົາຈະຕົກຕ່ຳກະຢູ່ທີ່ເຮົາທຳຕົວເອງ. ລ້ວນແລ້ວແຕ່ເກີດຈາກໃສ? ເກີດຈາກຕົວເອງ ເກີດຈາກການກະທຳຂອງຕົວເອງແມ່ນບໍ່? ຢາກໄດ້ດີກະເຮັດເອົາ ຢາກໄດ້ຊົ່ວກະເຮັດເອົາ. ສະນັ້ນ ໃນເມື່ອເຮົາຮູ້ວ່າເຫດແຫ່ງຄວາມບໍ່ດີ ຖ້າເຮົາເຮັດໄປໂທດມັນເກີດຂຶ້ນ ເຫດແຫ່ງສິ່ງທີ່ມັນຈະເກີດໂທດໃຫ້ເຮົານະບໍ່ດີ ເຮົາກໍບໍ່ເຮັດເດີ ເຂົ້າໃຈບໍ່ລູກ? ເຮົາກໍບໍ່ເຮັດ. ແນວໃດດີເຮົາເຮັດເອົາບາດນີ້. ແນວໃດດີຄືຫຍັງ? ລ້ຽງພໍ່ລ້ຽງແມ່ ດູແລພໍ່ດູແລແມ່ ຟັງຄວາມຄູບາອາຈານ ຕັ້ງໃຈຮຽນສຶກສາ ເຮັດກິດຈະວັດ ຂໍ້ວັດ ຂໍ້ປະຕິບັດ ນີ້ໜ້າທີ່ຂອງເຮົາ. ຕອນນີ້ເຮົາມີໜ້າທີ່ຫຍັງລະ? ໜ້າທີ່ຫຍັງ? ສາມະເນນນີ້ມີໜ້າທີ່ຫຍັງ? ສາມະເນນນີ້ ລູກຈຸລູກເນນ ໃນຊ່ວງໄວຂອງພວກລູກນີ້ ໜຶ່ງ ມີໜ້າທີ່ຮຽນ ໜ້າທີ່ສຶກສາ. ສ່ຳນີ້ຈອບຮຽນຈອບສຶກສາເດ້ ຈອບຄົ້ນຄວ້າ. ແຕ່ຖ້າໃຫ້ໄປອອກໂຮງຮຽນນີ້ບໍ່ຫຼາຍອົງ ໄປອອກໂຮງຮຽນບໍ່ໄດ້ ຄວາມຮູ້ກໍອ່ານໜັງສືກໍບໍ່ໄດ້. ຢ່າງນ້ອຍໃຫ້ຂຽນເປັນອ່ານອອກຊະເນາະ. ເຈົ້າປຽກອ່ານໄດ້ລະຕິ? ຍັງເດ້ ຍັງບໍ່ນ້ອຍ ບາດນີ້ຍັງອ່ານໜັງສືບໍ່ໄດ້. ຕ້ອງໄດ້ຕັ້ງໃຈຄົ້ນຄວ້າຮຽນໃຫ້ໄດ້ເດີລູກເດີ. ປີນີ້ອາຍຸ 8 ປີ ຫຼື 9 ປີລູກ? 9 ປີແລ້ວຫວາ? ເອົາ 9 ປີ ປີໜ້າປີຮື ຈັກໜ້ອຍກະໃຫຍ່ລະ. ຕອນນັ້ນຈົວຄາມກະສ່ຳເຈົ້ານີ້ລະ ດື້ແທ້ດື້ວ່າ. ຈົວຄາມກໍບໍ່ທຳມະດາເດ້ ຍ້າຍ 10 ກວ່າວັດນະ ຍ້ອນວ່າຄວາມດື້. ແຕ່ຜົນສຸດທ້າຍກໍໄດ້ເຂົ້າມາບວດ ເຫັນບໍ່? ດື້ກໍບໍ່ພົ້ນພະພົ້ນພະເຈົ້າຄືເກົ່າ ໄດ້ເຂົ້າມາບວດ ທໍ່ຢູ່ເທິງພຸ້ນ ປີນຂຶ້ນໄປຟັນ ນ້ຳໄຫຼຈວກຈວກຈວກ. ລູກຢ່າໄປເຮັດຄືລາວເດີ ເຂົ້າໃຈບໍ່? ຢ່າໄປເຮັດໄດ໋ ບໍ່ມີນ້ຳໃຊ້ໄດ໋ເຮົາ ຖ້າໄປຟັນທໍ່. ເພາະວ່າ ສະນັ້ນແນວໃດບໍ່ດີເຮົາບໍ່ເຮັດລູກເດີ. ການກະທຳຄືເປັນຕົວຊີ້ບອກວ່າເຮົາດີຫຼືຊົ່ວ. ຖ້າຢາກຮູ້ວ່າໃຜດີ ຢາກຮູ້ວ່າໃຜບໍ່ດີນີ້ ໃຫ້ເບິ່ງກັນນານໆ. ເວລາຈະເປັນເຄື່ອງພິສູດໃຈ ເວລາຈະເປັນເຄື່ອງພິສູດຄົນ ເວລາຈະເປັນຄຳຕອບໃຫ້ວ່າໃຜດີບໍ່ດີ. ເບິ່ງກັນຍາວໆ ເຫັນບໍ່? ຄືມື້ນີ້ຊ່າງໂສດກັບແມ່ໝ້າຍມາຮັບເປັນເຈົ້າພາບອາຫານ ທັງໆທີ່ວ່າມາເຮັດວຽກຢູ່ວັດແລ້ວນີ້ ທັງມາອຸປະຖຳອຸປະຖາກ ເງິນກໍບໍ່ໄດ້ ເຂົ້າກໍໄດ້ກິນ ທານແຕ່ເຂົ້າແຫຼະ ເຂົ້າກົ້ນບາດພະ ແຕ່ກໍຍັງໄດ້ມີຈິດສັດທາມາອຸປະຖຳອຸປະຖາກລູກຈົວລູກເນນ ເຫັນບໍ່? ກຸຕິກໍມາເຮັດໃຫ້ນະລູກ ເຫັນບໍ່? ໄດ້ມາເຮັດຊ່ອຍວັດ ໄດ້ສ້າງບຸນ ໄດ້ເດີນທາງມາທາງນີ້ ໄດ້ມາຊ່ອຍວັດສ້າງວັດສ້າງວາ. ມື້ນີ້ພິເສດເດ້ເນາະ ເປັນເຈົ້າພາບຈຸດທຽນເດ້ມື້ນີ້. ຄອບຄົວ ປົກກະຕິກໍພຸ້ນແຫຼະ ຕຶງຕັ້ງ ຕຶງຕັ້ງ ຈອດເຫຼັກຈອດຫຼາໄວ້ ບໍ່ທັນເລີກວຽກ. ມື້ນີ້ພິເສດ ມື້ນີ້ເນາະ ຈະເລີນພອນດັ່ງຍາດໂຍມ. ມື້ນີ້ກໍຂໍອະນຸໂມທະນາບຸນກັບເຈົ້າພາບ ເຈົ້າສັດທາ. ຂໍນ້ຳປານະເນາະ ນ້ຳປານະຜູ້ໃດເອົາມາຖວາຍ? ແມ່ໝ້າຍບໍ? ໂອ້ ຖວາຍທັງປັດໄຈ ທັງອາຫານ ທັງບູຊາທຽນເສີມດວງ ທັງຖວາຍອາຫານມື້ນີ້ເນາະ ອອກສ່ວນ. ແລ້ວກໍຂໍອະນຸໂມທະນາບຸນກັບເຈົ້າພາບຕົ້ນໄມ້ເດີ. ຕອນນີ້ມີເຈົ້າພາບຕົ້ນໄມ້ມາສີ່ຫ້າເຈົ້າພາບແລ້ວ. ເຈົ້າພາບຄົນແລກກໍຄືໂຍມພໍ່ຈັນທະວົງ, ໂຍ ໂຍມແມ່ຖາວອນຈາກ USA ກະຮ່ວມບຸນມາເປັນເຈົ້າພາບ 700 ໂດລາ ພະອາຈານກະໄດ້ໄປຊື້ຕົ້ນໄມ້ດອກໄມ້ມາໃຫ້ແລ້ວ. ເຈົ້າພາບຄົນທີສອງກະຄືໂຍມພີ່ອາມອນ ຊີຟູດເນາະ ກັບໂຍມພີ່ອຸທິດ ຢູ່ທີ່ຈັງຫວັດເລີຍ ອຳເພີວັງສະພຸງ ແລ້ວກະໂຍມສາວລາວໃຕ້ ຊື່ເຟສສາວລາວໃຕ້ ກະຮ່ວມບຸນມາ 1000 ບາດ ແລ້ວກະໂຍມແມ່ບຸນມີ ໂຍມແມ່ບຸນມີກະຮ່ວມມາອີກ 100 ໂດລາ ຮ່ວມເປັນເຈົ້າພາບຕົ້ນໄມ້ສອງຕົ້ນ ແລ້ວກະໂຍມແມ່ພວງເພັນເນາະ ກະຮ່ວມມາ 6500 ຕົ້ນໄມ້ໃຫຍ່ໜຶ່ງຕົ້ນ ກະຂໍອະນຸໂມທະນາສາທຸບຸນເດີ ກັບເຈົ້າພາບເຈົ້າສັດທາທີ່ໄດ້ຮ່ວມສ້າງຮ່ວມສາ ເພາະວ່າຕົ້ນໄມ້ນີ້ເປັນສິ່ງທີ່ວ່າໃຫ້ຄວາມຮົ່ມເຢັນ. ມື້ນີ້ອາຈານຊິມາເວົ້າເລື່ອງຕົ້ນໄມ້ໃຫ້ຟັງເດີ ເພາະວ່າໄປເອົາຕົ້ນໄມ້ມາ. ຕົ້ນໄມ້ນີ້ເປັນຮົ່ມ ໃຫ້ຄວາມຮົ່ມເຢັນ ໃຫ້ຄວາມເບີກບານຈິດ ໃຫ້ຄວາມສະຫງົບແກ່ຜູ້ໄດ້ພົບ ຜູ້ໄດ້ເຫັນ ຜູ້ໄດ້ໄປໄດ້ມາ ຜູ້ທີ່ໄດ້ມານັ່ງພາວະນານີ້ ຄືເຮົາທັງຫຼາຍນີ້ແຫຼະນີ້ ມານັ່ງນີ້ ອາໄສຫຍັງ? ອາໄສຕົ້ນໄມ້ເດ້. ໃນສະໄໝພຸດທະການ ໃນສະໄໝພຸດທະການນະ ພະສົງອົງຄະເຈົ້າ ພໍ່ແມ່ຄູບາອາຈານ ເພິ່ນຈະບໍ່ມີກຸຕິເປັນຫຼັງເປັນຫຼັງ ເພິ່ນອາໄສຢູ່ໃສຮູ້ບໍ່? ຕົ້ນໄມ້ ກອງຕົ້ນໄມ້ ເພິ່ນເອົາຫຍັງກັ້ງ? ສະໄໝກ່ອນໆ ເພິ່ນບໍ່ມີຫຍັງກັ້ງ ບໍ່ມີຄັນຮົ່ມ ບໍ່ມີຜ້າ ບໍ່ມີມຸ້ງໃດ ນັ່ງພາວະນາ ພຸດໂທ ພຸດໂທ ເບິ່ງໃຈຕົວເອງຢູ່ກອງຕົ້ນໄມ້ຫັ້ນນະ. ຫຼັງຈາກນັ້ນຜ່ານຫຼາຍມາ ກໍອາໄສຕົ້ນໄມ້ ຕົ້ນໂພ ຕົ້ນໄຊນີ້ນະ ເປັນຮົ່ມ ເປັນເຄື່ອງຢູ່. ພະພຸດທະເຈົ້າເພິ່ນຈະບອກວ່າ ເວລາທີ່ວ່າໄປບິນທະບາດມາປຸບ ມາສັນເຂົ້າລຽບຮ້ອຍ ເຮັດກິດຈະວັດລຽບຮ້ອຍແລ້ວ ເວລາວ່າງນະ ພະພຸດທະເຈົ້າເພິ່ນໃຫ້ແນະນຳຫຍັງຮູ້ບໍ່? ພະພຸດທະເຈົ້າແນະນຳໃຫ້ເຮັດຫຍັງເວລາວ່າງ? ກວາດໃບໄມ້ ແມ່ນຫວາ? ພະພຸດທະເຈົ້າເພິ່ນບອກວ່າ ດູກ່ອນພິກຂຸທັງຫຼາຍ ເບິ່ງກ່ອນເທີທັງຫຼາຍ ເມື່ອເທີເຖິງເວລາວ່າງແລ້ວ ເທີຈົ່ງເອົາຕົວເຂົ້າໄປໃນບ້ານກໍດີ ໃນເຮືອນກໍດີ ໃນກ້ອງຕົ້ນໄມ້ກໍດີ ຢູ່ຮົ່ມກໍດີ ຢູ່ສະຖານທີ່ໃດກໍດີ ໃຫ້ເຮົາເນີ້ຍຄູຂາເຂົ້າມາທັງສອງຂ້າງ ແລ້ວມືຂວາເຕັງມືຊ້າຍ ແລ້ວຈົ່ງດຳລົງສະຕິຢູ່ກັບກາຍ ຄືເວລາຫາຍໃຈເຂົ້າກໍຮູ້ວ່າຫາຍໃຈເຂົ້າ ຄືເວລາຫາຍໃຈອອກກໍຮູ້ວ່າຫາຍໃຈອອກ. ແປວ່າຫຍັງ? ເບິ່ງສະຕິ ອານາປານະສະຕິ ນັ່ງສະມາທິພາວະນານີ້. ສະໄໝກ່ອນນີ້ເພິ່ນມີແຕ່ແນະນຳແນວນັ້ນໃດ໋ ບໍ່ມີແລ້ວ ໂອ້ ໄປເອົາເວລາວ່າງແລ້ວກະໄປເຮັດວຽກເດີ ໄປທຳງານເດີ ບໍ່ມີໃດ໋. ສະໄໝນີ້ຕ້ອງໄດ້ເຮັດໄດ້ທຳ ເພາະຫຍັງ? ເພາະວ່າເຮົາຜ່ານມາ ຖ້າບໍ່ເຮັດ ບໍ່ຢູ່ບໍ່ລອດມື້ນີ້ ຄູ່ມື້ນີ້. ຖ້າກິນແລ້ວນອນ ນັ່ງພາວະນາຢ່າງດຽວ ແມ່ອອກກໍຊິບໍ່ມາສົ່ງເຂົ້າແລ້ວ ບໍ່ເຫັນໜ້າເຫັນຕາແມ່ນບໍ່? ໄປບິນທະບາດມາກໍເຮັດກິດຈະວັດ ກວາດໃບໄມ້ໃບລານ ວັດວາອາຮາມຮົກ ເຂົາກໍວ່າອີກເດ້. ວັດຮົກເພິ່ນກໍຈົ່ມ ວັດສະອາດເພິ່ນກໍຈົ່ມ. ຖ້າວ່າຮົກກໍ ໂອ້ ວັດນີ້ຄືຂີ້ຄ້ານແທ້. ຖ້າວັດສະອາດກໍ ໂອ້ ວັດນີ້ຄືໝັ່ນຄືດຸແທ້. ສະນັ້ນ ຄົນເຮົາເກີດມານະ ບໍ່ມີຜູ້ໃດໜີປາສະຈາກຈາກຄຳສັນເສີນ ຄຳນິນທາ ຄືທີ່ພະອາຈານຖືກມາ ເຫັນບໍ່? ສັນເສີນນິນທາ ລາບຍົດສັນລະເສີນທຸກໆດິບ ເຂົາເອີ້ນວ່າຫຍັງຮູ້ບໍ່? ບໍ່ແມ່ນ ທຸກສະມຸໄທນິໂລດໂລກ. ເຂົາເອີ້ນວ່າຫຍັງຮູ້ບໍ່ລູກ? ມີລາບເສື່ອມລາບ ມີຍົດເສື່ອມຍົດ ມີທຸກມີສຸກ ມີສັນເສີນນິນທາ. ອັນນີ້ມັນເປັນຂອງບໍ່ທ່ຽງລູກ. ສິ່ງທັງຫຼາຍທັງປວງທີ່ເຮົາອາໄສຢູ່ ຂໍຕົນຍອມ ທີ່ເຮົາອາໄສຢູ່ໃຊ້ຊີວິດແຕ່ລະມື້ນີ້ນະ ເປັນຂອງບໍ່ທ່ຽງ. ອະລິຍະມັກອົງແປດ ເປັນຂອງບໍ່ທ່ຽງ ເປັນຂອງບໍ່ທ່ຽງ. ເຮົາຕ້ອງເອົາສິນເອົາທຳ ເອົາສິນເອົາທຳເປັນເຄື່ອງຢູ່ ຄວບຄຸມຈິດໃຈຕົວເອງໃຫ້ມັນໄດ້. ຖ້າເຮົາຊະນະໃຈຕົນເອງແລ້ວ ໂອ້ຍ ໝູ່ຊິເວົ້າ ໝູ່ຊິວ່າ ຊິສັນເສີນ ຊິນິນທາ ຊິມີລາບຍົດສັນລະເສີນຫຼາຍສ່ຳໃດ ຖ້າໃຈເຮົາທ່ຽງ ໃຈເຮົາໝັ້ນ ມັນກະຊື່ວາງເສີຍ ບໍ່ຮ້ອນ ບໍ່ທຸກ ບໍ່ຮົນ ບໍ່ກະວົນກະວາຍນີ້. ສະນັ້ນເພິ່ນຈຶ່ງແນະນຳໃຫ້ນັ່ງສະມາທິ ເພິ່ນຈຶ່ງແນະນຳໃຫ້ນັ່ງພາວະນາເລື້ອຍໆ ຫຼາຍໆ ເພື່ອຫຍັງ? ເພື່ອພັດທະນາຈິດ ພັດທະນາສະຕິປັນຍາ ພັດທະນາອາລົມຂອງເຮົາ ຄວບຄຸມອາລົມຂອງເຮົາ. ສະນັ້ນອາລົມນີ້ເປັນຕົວທີ່ກຳນົດໄດ໋ ໃຈຂອງເຮົາເປັນຕົວທີ່ກຳນົດອາລົມໄດ໋. ຖ້າໃຈດີ ເຂົາເອີ້ນວ່າຫຍັງ? ຮະ? ໃຈດີເປັນພະ ໃຈມາຍຸມາຍະເປັນມານ ແມ່ນບໍ່? ຄຳຄົມຂອງຍາທ່ານ ເພິ່ນວ່າແນວໃດລະ ອາຈານກໍບໍ່ຈື່ແລ້ວ. ແຕ່ກະໃດກໍຕາມ ເຮົາໄດ້ມາບວດແລ້ວ ເຮົາໄດ້ມາສວດມົນຢ່າງນ້ອຍໆ ຕົກແລງມານີ້ ເຮົາໄດ້ເຂົ້າມານັ່ງເບິ່ງໄລຟ໌ສົດ ຄູບາອາຈານສວດມົນ ໄດ້ມານັ່ງເບິ່ງສຽງສວດ ສຽງພາວະນາ ໄດ້ມານັ່ງເບິ່ງສຽງເທດ ສຽງທຳ ຢ່າງນ້ອຍໆກໍເປັນບຸນເປັນກຸສົນ. ເພາະວ່າກິເລດຂອງຄົນເຮົານີ້ມັນຫຼາຍ ຖ້າເຮົາຕາມໃຈກິເລດຂອງເຮົາເດ້ ເປັນຈັ່ງໃດ? ໂອ້ ເຫັນຄູບາອາຈານເພິ່ນເທດເພິ່ນສອນ ໂອ້ ປັດໜີເລື່ອນໜີນະ ກິເລດມັນບໍ່ຢາກ ມັນແພ້ກິເລດໃນໃຈຕົວເອງ. ເຫັນຄູບາອາຈານເພິ່ນພາສວດມົນນັ່ງສະມາທິ ໂອ້ ມື້ນີ້ຂ້າໄປກິນເຫຼົ້າກິນເບຍກ່ອນແນ່ ມັນແພ້ກິເລດຕົວເອງ. ແຕ່ກໍມັນປາສະຈາກບໍ່ໄດ້ເລື່ອງທາງໂລກ ທາງຄາລະວາດ ເພິ່ນກໍເປັນທາງຄາລະວາດ ແຕ່ເຮົາເປັນພະສົງສາມະເນນ ເປັນຜູ້ຖືສິນ ພາວະນາ ຕ້ອງໄດ້ເຮັດ ຕ້ອງໄດ້ປະຕິບັດທຸກມື້ ເປັນກິດຈະວັດ ເພື່ອຫຍັງ? ເພື່ອຝຶກຝົນ ຝຶກຂັນຕິ ຝຶກຄວາມວິລິຍະ ຄືຄວາມອົດທົນ ຄືຄວາມພາກພຽນ. ຖ້າເຮົາມີຂັນຕິ ເຮົາມີວິລິຍະ ເຮັດອັນໃດ ທຳອັນໃດ ມັນກໍບໍ່ສະທົກສະຖານ. ເຫັນບໍ່ ຂຸດມື້ນີ້ ມືຈົນໂພງໝົດ ແຕ່ກໍຍ້ອນຫຍັງ? ຢາກໃຫ້ມັນໄດ້ ດິນມັນແຂງ ຂຸດລົງຈົນໄດ້ ເຫັນບໍ່? ກໍຍ້ອນຫຍັງ? ຍ້ອນຄວາມພຽນ ຄວາມພະຍາຍາມ. ດັ່ງນັ້ນ ພະພຸດທະເຈົ້າ ຫຼືວ່າຄູບາອາຈານເພິ່ນຈຶ່ງຕັດໄວ້ວ່າ ຖ້າເຮົາມີຄວາມພະຍາຍາມເຮັດ ຖ້າເຮົາມີຄວາມພະຍາຍາມທຳແລ້ວ ມັນກໍຍ່ອມເກີດຜົນ ມັນກໍຍ່ອມສຳເລັດ. ບໍ່ມີສິ່ງໃດ ຖ້າລົງມືເຮັດແລ້ວ ທີ່ຈະບໍ່ສຳເລັດ, ຖ້າພະຍາຍາມແລ້ວຈະບໍ່ສຳເລັດ. ເຖິງແມ້ມັນຈະໃຊ້ເວລາ ແຕ່ເຮົາເຮັດເລື້ອຍໆ ເຮັດເລື້ອຍໆ ເຮັດເລື້ອຍໆ ບໍ່ມື້ໃດມື້ໜຶ່ງມັນກໍຮອດຈຸດໝາຍ. ຄືເຮົາເດີນທາງ ຄືເຮົາຍ່າງ ບໍ່ມື້ໃດມື້ໜຶ່ງ ຈຸດໝາຍເຮົາຕັ້ງໄວ້ ເປົ້າໝາຍເຮົາຕັ້ງໄວ້ ເຮົາເດີນຕາມເສັ້ນທາງ ຕາມເສັ້ນທາງທີ່ເຮົາຄິດ ຕາມເສັ້ນທາງທີ່ເຮົາວາດ ຕາມເສັ້ນທາງທີ່ເຮົາຝັນ. ຄືພະອາຈານກໍມີຄວາມຝັນ ມີຈຸດເປົ້າໝາຍ ມີຕັ້ງເປົ້າໝາຍໄວ້ເດ້. ເຮັດຈັ່ງໃດວັດນີ້ຊິຈະເລີນ? ເຮັດຈັ່ງໃດວັດນີ້ຈະເປັນບ່ອນເຕົ້າໂຮມຄວາມສາມັກຄີ? ເຮັດຈັ່ງໃດວັດນີ້ຊິເປັນບ່ອນສວດມົນພາວະນາໃຫ້ສັດທາຍາດໂຍມໄດ້ມາປະພຶດປະຕິບັດ? ເຮັດຈັ່ງໃດຈຶ່ງພາລູກຈົວລູກເນນ ສົ່ງເສີມໃຫ້ລູກຈົວລູກເນນໄດ້ຮຽນຈົບ ໄດ້ຮຽນຕໍ່ ໄດ້ຮຽນຕໍ່ປະລິນຍາຕີ ປະລິນຍາໂທ ນະ? ເຮັດຈັ່ງໃດວັດວາອາຮາມຈຶ່ງໄປໄດ້? ກະຄິດ ກະມີຕັ້ງເປົ້າໝາຍໄວ້. ສະນັ້ນຄົນເຮົານີ້ຕ້ອງມີເປົ້າໝາຍໃນຊີວິດ. ຖ້າຄົນເຮົາບໍ່ມີເປົ້າໝາຍໃນຊີວິດ ມັນກະຫຼົງໆເຫຼງໆເດ້. ຖ້າເຮົາບໍ່ຕັ້ງເປົ້າໝາຍໄວ້ ບໍ່ຮູ້ວ່າເປົ້າໝາຍຕົວເອງຕັ້ງໄວ້ ບໍ່ຮູ້ເປົ້າໝາຍໃນຊີວິດວ່າຕົວເອງຢາກເຮັດຫຍັງ ຢາກທຳຫຍັງ. ສະນັ້ນເຮົາຕ້ອງກ້າເຮັດ ແລະ ກ້າທຳ ກ້າຕັ້ງເປົ້າໝາຍໄວ້ ແລະ ຄ່ອຍເດີນຕາມໄປຕາມເສັ້ນທາງ ໃນທີ່ທາງທີ່ຖືກ ໃນທາງທີ່ຕ້ອງ ບໍ່ຜິດສິນ ບໍ່ຜິດທຳ. ຖ້າເຮົາຕັ້ງໝັ້ນໃນຄວາມດີ ຄວາມດີນັ້ນກໍຍ່ອມຮັກສາເຮົາ. ຖ້າເຮົາຕັ້ງໝັ້ນໃນທຳແລ້ວ ບໍ່ມີອັນໃດມາສັ່ນຄອນເຮົາໄດ້. ສະນັ້ນທີ່ວ່າພານັ່ງພາວະນາສວດມົນຟັງເທດແຕ່ລະມື້ ກໍເພື່ອຝຶກຝົນວ່າໃຫ້ເຮົານີ້ເປັນຄົນເຂັ້ມແຂງ, ໃຫ້ເຮົານີ້ເປັນຄົນມີສະຕິ, ໃຫ້ເຮົານີ້ເປັນຄົນທີ່ສະຫຼາດ, ມີສະຕິ ມີປັນຍາເນາະ. ຮອດເວລາສວດມົນແລ້ວມື້ນີ້ ກໍຂໍອະນຸໂມທະນາບຸນເດີ ເຈົ້າພາບເຈົ້າສັດທາທີ່ໄດ້ຮັບເປັນເຈົ້າພາບ ຊ່ວຍພະອາຈານຊື້ຕົ້ນໄມ້ມາປູກຢູ່ວັດເນາະ. ລຳດັບຕໍ່ໄປ ຂໍຈະເລີນພອນທາງພໍ່ອອກສ່ວນ ແມ່ອອກໝາຍ ຂຶ້ນມາໄຕ້ທຽນບູຊາພະລັດຕະນະໄຕ. ວັນນີ້ທຽນເສີມດວງເສີມບາລະມີໄດ້. ເອົາກາໄຟຂຶ້ນມາໄຕ້ນະເດີ ຂຶ້ນ. ເອົາຂຶ້ນມາ. ດຽວຈົວເຮົາກ່າວຄຳບູຊາພະລັດຕະນະໄຕພ້ອມກັນເນາະ. ຢາກໃຫ້ພໍ່ອອກສ່ວນຂຶ້ນມາກໍໄດ້ເດີ. ແມ່ອອກຂຶ້ນ ໄຕ້ທຽນໄວ້ເດີລູກ ໄຕ້ທຽນໃຫ້ພໍ່ອອກ. ນີ້ກາໄຟມີລະ ຂຶ້ນມາໄຕ້. ບູຊາພະລັດຕະນະໄຕພ້ອມກັນເດີ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ອາຈານຈະອັນເຊີນເທວະດາ. ສັກເຂ ກາເມ ຈະ ຮູເປ ຄິລິສິຂະລະຕະເຕ ຈັນຕະລິກເຂ ວິມາເນ ທິບເບ ຣະເຕ ຈະ ຄາເມ ຕະໂລວະນະຄາເນ ເຂ ວັນດຸມຫິ ເກເຕ ພົມມາ ຈະຍັນຕຸ ເທວາ ສະລະທະວິລະສະເມ ຍັກຂັນທະພະນາຄັງ ຕິດທັນຕາ ສັນຕິເກ ຍັງ ມຸນິວະລະຈະນັງ ສາທະໂວ ເມ ສຸນັນຕຸ ທຳມະສະວະນະກາໂລ ອະຍັມ ພະທັນຕາ ທຳມະສະວະນະກາໂລ ອະຍັມ ພະທັນຕາ ທຳມະສະວະນະກາໂລ ອະຍັມ ພະທັນຕາ. ສາທຸ ສາທຸ. ຂ້າພະເຈົ້າຂໍອັນເຊີນເທບໄທເທວະດາ ສິ່ງສັກສິດທັງຫຼາຍ ເຈົ້າທີ່ເຈົ້າທາງ ເຈົ້າຮັກຮັກສາ ຄຸນະນາຄາ ພູມມະເທວາ ສິ່ງສັກສິດທັງຫຼາຍ ພໍ່ປູ່ແມ່ຍ່າ ຈົ່ງມາຮ່ວມອະນຸໂມທະນາສວດມົນພາວະນາໃນຄ່ຳຄືນນີ້. ມື້ນີ້ມີເຈົ້າພາບເຈົ້າສັດທາ ໄດ້ໄຕ້ທຽນບູຊາພະລັດຕະນະໄຕ ເປີດບຸນເປີດບາລະມີ ເສີມດວງເສີມວາສະໜາ ເສີມສັດທາ ຂໍໃຫ້ດວງເປີດ ບາລະມີເປີດ ການງານເປີດ ການເງິນເປີດ ຂໍໃຫ້ທຸລະກິດວຽກງານ ຂໍໃຫ້ສົມຫວັງສົມປາດຖະໜາໃນສິ່ງທີ່ປາດຖະໜາ ໃນສິ່ງທີ່ຕ້ອງການ ດ້ວຍອຳນາດບຸນອຳນາດກຸສົນ ເທບໄທເທວະດາ ສິ່ງສັກສິດທັງຫຼາຍ ຈົ່ງມາດົນບັນດານ ເປີດໂຊກເປີດລາບໃຫ້ແກ່ເຈົ້າພາບ ໃຫ້ແກ່ເຈົ້າສັດທາ ມີນາມຊື່ວ່າ ຄອບຄົວຂອງພໍ່ອອກສ່ວນ ຫຼືວ່າທ່ານສ່ວນ ສິງສະຫວັນ ພ້ອມດ້ວຍແມ່ໝາຍ ສິງສະຫວັນ ມື້ນີ້ໄດ້ບູຊາທຽນ ເສີມບຸນເສີມບາລະມີ ຮ່ວມເປັນເຈົ້າພາບ ຖວາຍອາຫານແກ່ພະສົງສາມະເນນ ຂໍໃຫ້ເປັນບຸນເປັນກຸສົນດ້ວຍບຸນນີ້ ຂໍແຜ່ໃຫ້ເທບໄທເທລັກອາສາທັງຫຼາຍ ເຈົ້າປູ່ເຈົ້າຍ່າ ຈົ່ງເອົາກັນເຂົ້າມາອະນຸໂມທະນາສາທຸການດ້ວຍກັນທັງໝົດທັງສິ້ນເທີນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະ ຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດ ສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະ ນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດ ສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸ ມິດສາຈາລາ ຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳ ລະທິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕະໂພ ວິນໂຍຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕະໂພ ວິນໂຍຫິຕິ ສຸປະຕິປັນໂນ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕະໂພ ວິນໂຍຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນ ຕັນຕະວິທິນາ ສິຕວາ ມຸນິນໂດ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ນາລະກິລິງ ກະສະວະລັງ ອະຕິອັດຖະພູຕັງ ດາວັກກິຈັກກະມະສະນີວະ ສຸດາລຸນັນຕັງ ເມດຕຳບຸເສກະວິທິນາ ສິຕວາ ມຸນິນໂດ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ອຸກขิດຕະຄັງຄະມະຕິຍະຕະສຸດາລຸນັນຕັງ ດາວັນຕິໂຍຊະນະປະທັງຄຸລິມາລະວັນຕັງ ອິດທິພິສັງຄະຕະມະໂນ ສິຕວາ ມຸນິນໂດ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ກັດຕະວານະ ກັດຕະມຸດທະຣັງ ອິວະ ກັບພິນີຍາ ສິນຈະຍະ ທຸດທະວະຈະນັງ ສະນະກາຍະມັດເຈ ສັນເຕນະ ໂສມະວິທິນາ ສິຕວາ ມຸນິນໂດ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ສັດຈັງ ວິຫາຍະ ມະຕິສັດຈະນະວາທະເກຕຸງ ວາທາພິໂຣປິຕະມະນັງ ອະຕິອັດຖະພູຕັງ ປັນຍາປະທີປະສະລິໂຕ ສິຕວາ ມຸນິນໂດ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ນັນໂທປະນັນທະພຸດສະກັງ ວິພຸດັງ ມະຫິດທິງ ປຸດເທນະ ເຖລະໂພຊະເຄນະ ທະມາປະຍັນໂຕ ອິດໂທປະເທສະວິທິນາ ສິຕວາ ມຸນິນໂດ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ຄາຫະທິດທິໂພຊະເຄນະ ສຸດທາທະຫັດທັງ ບຣຳມັງ ວິສຸດທິໂສຕິເມທິປະກາພິທານັງ ຍານາຄະເທນະ ວິທິນາ ສິຕວາ ມຸນິນໂດ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ເອຕາປິ ພຸດທະຊະຍະມັງຄະລະອັດຖະຄາຖາ ໂຍ ວາຈະໂນ ທິນະ ທິນເນ ສະຣະເຕ ມະທັນທີ ຫິຕວານະ ເນກະວິວິທານິ ຈຸປັດທະວານິ ໂມກຂັງ ສຸຂັງ ອະທິກະເມຍະ ນະໂຣ ສະປັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕວາ ປາລະມີ ສັບພາ ປັດໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວັດເຈນະ ໂຫນຕຸ ເຕ ຊະຍະມັງຄະລັງ. ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະຖະວິປຸກຄະເລ ອະພິເສເກ ສັບພະພຸດທານັງ ອັກຂັປປັດໂຕ ປະໂມທະຕິ. ສຸນັກຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຖິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດຕັງ ບຣຳມະຈາຣິສຸ ປະທັກຂິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນິທິ ເຕ ປະທັກຂິນາ ປະທັກຂິນານິ ກັດຕວານະ ລະພັນຕັດເຖ ປະທັກຂິເນ. ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບຄອບທົ່ວອະນັດຕາ ລາຊະເສມະນາ ເຕ ສະມັນຕາ ສະຕະໂຍຊະນະສະຕະສະຫັດສານິ ພຸດທະສາລະປະລິ ເຕ ລັກຂັນຕຸ ສຸລັກຂັນຕຸ ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນລະກຳແພງ ແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບຄອບທົ່ວ ອະນັດຕາ ລາຊະເສມານາເຂເຕ ສະມັນຕາ ສະຕະໂຍຊະນະສະຕະສະຫັດສານິ ປັດເຈກະພຸດທະສາລະປະລິເຂເຕ ລັກຂັນຕຸ ສຸລັກຂັນຕຸ ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນລະກຳແພງແກ້ວ ທັງເຈັດ ຊັ້ນ ມາປ້ອງກັນລ້ອມລ້ອມລອບຄອບທົ່ວ ອະນັດຕາ ລາຊະເສມານາເຂເຕ ສະມັນຕາ ສະຕະໂຍຊະນະສະຕະສະຫັດສານິ ສັງຄະສາລະປະລິເຂເຕ ລັກຂັນຕຸ ສຸລັກຂັນຕຸ ທານະປາລະມີສຳປັນໂນ ທານະອຸປະປາລະມີສຳປັນໂນ ທານະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ສີລະປາລະມີສຳປັນໂນ ສີລະອຸປະປາລະມີສຳປັນໂນ ສີລະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ເນກຂັມມະປາລະມີສຳປັນໂນ ເນກຂັມມະອຸປະປາລະມີ ສຳປັນໂນ ເນກຂັມມະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ປັນຍາປາລະມີສຳປັນໂນ ປັນຍາອຸປະປາລະມີສຳປັນໂນ ປັນຍາປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ວິລິຍະປາລະມີສຳປັນໂນ ວິລິຍະອຸປະປາລະມີສຳປັນໂນ ວິລິຍະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ຂັນຕິປາລະມີສຳປັນໂນ ຂັນຕິອຸປະປາລະມີສຳປັນໂນ ຂັນຕິປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ວິລິຍະປາລະມີສຳປັນໂນ ວິລິຍະອຸປະປາລະມີສຳປັນໂນ ວິລິຍະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ສັດຈະປາລະມີສຳປັນໂນ ສັດຈະອຸປະປາລະມີສຳປັນໂນ ສັດຈະປະລະມັດຖະປາລະມີສຳປັນໂນ ເມດຕາ ໄມຕີ ກະລຸນາ ມຸທິຕາ ອຸເບກຂາປາລະມີສຳປັນໂນ ອິຕິປິໂສ ພະຄະວາ ອະທິຖານະປາລະມີສຳປັນໂນ ອະທິຖານະອຸປະປາລະມີສຳປັນໂນ ອະທິຖາ ານະປະລະມັດຖະບາລະມີສຳປັນໂນ ເມດຕາໄມຕີກະລຸນາມຸທິຕາອຸເບກຂາບາລະມີສຳປັນໂນ ອິຕິປິໂສ ພະຄະວາ ເມດຕາບາລະມີສຳປັນໂນ ເມດຕາອຸປະບາລະມີສຳປັນໂນ ເມດຕາປະລະມັດຖະບາລະມີສຳປັນໂນ ເມດຕາໄມຕີກະລຸນາມຸທິຕາອຸເບກຂາບາລະມີສຳປັນໂນ ອິຕິປິໂສ ພະຄະວາ ອຸເບກຂາບາລະມີສຳປັນໂນ ອຸເບກຂາອຸປະບາລະມີສຳປັນໂນ ອຸເບກຂາປະລະມັດຖະບາລະມີສຳປັນໂນ ເມດຕາໄມຕີກະລຸນາມຸທິຕາອຸເບກຂາບາລະມີສຳປັນໂນ ອິຕິປິໂສ ພະຄະວາ ທັດສະບາລະມີສຳປັນໂນ ທັດສະອຸປະບາລະມີສຳປັນໂນ ທັດສະປະລະມັດຖະບາລະມີສຳປັນໂນ ເມດຕາໄມຕີກະລຸນາມຸທິຕາອຸເບກຂາບາລະມີສຳປັນໂນ ອິຕິປິໂສ ພະຄະວາ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ. ຂ້າພະເຈົ້າ ຂ້າພະເຈົ້າ ຂໍຕັ້ງຈິດອະທິຖານ ຂໍຕັ້ງຈິດອະທິຖານ ສວດພະຄາຖາເງິນລ້ານ ສວດພະຄາຖາເງິນລ້ານ ເປັນພຸດທະບູຊາ ເປັນພຸດທະບູຊາ ທຳມະບູຊາ ທຳມະບູຊາ ສັງຄະບູຊາ ສັງຄະບູຊາ ຂໍນ້ອມຖວາຍ ຂໍນ້ອມຖວາຍ ສຽງສວດມົນຄັ້ງນີ້ ສຽງສວດມົນຄັ້ງນີ້ ນ້ອມຖວາຍ ນ້ອມຖວາຍ ແດ່ພະພຸດທະເຈົ້າ ແດ່ພະພຸດທະເຈົ້າ ພະທຳມະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ພະສັງຄະເຈົ້າ ສິ່ງສັກສິດທັງຫຼາຍ ສິ່ງສັກສິດທັງຫຼາຍ ຂໍທ່ານທັງຫຼາຍ ຂໍທ່ານທັງຫຼາຍ ຈົ່ງມີ ຈົ່ງມີ ຄວາມສຸກຄວາມຈະເລີນ ຄວາມສຸກຄວາມຈະເລີນ ຂໍໃຫ້ທ່ານທັງຫຼາຍ ຂໍໃຫ້ທ່ານທັງຫຼາຍ ຈົ່ງມາບັນດົນບັນດາລ ຈົ່ງມາດົນບັນດາລ ເປີດໂຊກເປີດລາບ ເປີດໂຊກເປີດລາບ ໃຫ້ແກ່ລູກແກ່ຫຼານ ໃຫ້ແກ່ລູກແກ່ຫຼານ ໃນບັດນີ້ດ້ວຍເທີ້ນ ໃນບັດນີ້ດ້ວຍເທີ້ນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະ ຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນ ຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸ ນະໂມ ພຸດທາຍະ ທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສະມານີ ມາມະ ພຸດທະສະ ສະວະໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາ ເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສະມານີ ມາມະ ສະ ສະວະໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີເລີ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະອະອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄ ນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສະມານີ ມາມະ ພຸດທະສະ ສະວະໂຫ ສຳປະຕິດສາມິ ເພັງເພັງ ພາພາ ເລີເລີ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ທັດສະ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ໂສໂຫ ສຳປະຈິດສາມິ ເພັງເພັງ ພາພາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາຈະມະ ຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄທາຍັງ ວິລະອິງສາ ວິລະທາ ສີ ວິລະທັດສະ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ໂສໂຫ ສຳປະຈິດສາມິ ເພັງເພັງ ພາພາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄ ທາຍັງ ວິລະອິງສາ ວິລະທາສີ ວິລະທັດສະ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ໂສໂຫ ສຳປະຈິດສາມິ ເພັງເພັງ ພາພາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາ ປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄທາຍັງ ວິລະອິງສາ ວິລະທາສີ ວິລະທັດສະ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ໂສໂຫ ສຳປະຈິດສາມິ ເພັງເພັງ ພາພາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄທາຍັງ ວິລະອິງສາ ວິລະທາສີ ວິລະທັດສະ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ໂສໂຫ ສຳປະຈິດສາມິ ເພັງເພັງ ພາພາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາ ພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄທາຍັງ ວິລະ ອິງສາ ວິລະທາສີ ວິລະທັດສະ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ໂສໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄທາຍັງ ວິລະອິງສາ ວິລະທາສີ ວິລະທັດສະ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ໂສໂຫ ສຳປະຈິດສາມິ ເພັງເພັງ ພາພາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄທາຍັງ ວິລະອິງສາ ວິລະທັດສະ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ໂສໂຫ ສຳປະຈິດສາມິ ເພັງເພັງ ພາພາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄທາຍັງ ວິລະອິງສາ ວິລະທາສີ ວິລະ ດາລາສາ ວິລາ ອິນທິໂຍ ໂພທາສາ ມານີ ມາມະ ສາ ສະວາໂຫມ ສະມະຕິ ສາມິ ເພັງ ເພັງ ພາ ພາ ຫາ ຫາ ເລີ ເລີ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ໂພທະຕັງ ໂສ ອິ ອິ ໂສ ຕັງ ໂພທະປີຕິ ອິ ອິຕິ ປິ ໂສ ວິເສເສ ອິ ອິ ເສ ເສ ໂພທະນາ ເມ ອິ ອິ ເມນາ ພຸດທັງ ໂສ ອິ ອິ ໂສ ຕັງ ພຸດປີຕິ ອິ ອິຕິປິ ໂສ ວິເສເສ ອິ ອິເສເສ ພຸດນາມິ ອິ ອິເມນະ ພຸດທັງ ໂສ ອິ ອິ ໂສ ຕັງ ພຸດປີຕິ ອິ ຂ້າພະເຈົ້າ ຂ້າພະເຈົ້າ ຂໍນ້ອມລະນຶກເຖິງ ຂໍນ້ອມລະນຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄຸນຄູບາອາຈານ ຄູບາອາຈານ ຈົ່ງມາດົນບັນດານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ລວມລົງມາເປັນສະມາທິ ລວມລົງມາເປັນສະມາທິ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ພຸດໂທ ທຳໂມ ສັງໂຄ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  ພຸດໂທ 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 ພຸດໂທ. ທີນີ້ພາກັນຕັ້ງຈິດຕັ້ງໃຈ ດຳລົງສະຕິ. ຂາຂວາເຕັງຂາຊ້າຍ ຂະຫຍ້ຳຂະເຢື້ອນໃຫ້ເຂົ້າທີ່ເຂົ້າທາງ ໃນທ່າອິລິຍາບົດທີ່ນັ່ງສະບາຍສະບາຍ. ມື້ນີ້ຖືວ່າເປັນມື້ທີ 5 ທີ 6 ພະອາຈານລິນໄດ້ເດີນທາງໄປອິນເດຍ ກໍຈະເດີນທາງກັບມາວັນທີ 4 ເຊິ່ງວັນນີ້ພະອາຈານຈະມາສາທະຍາຍ ບັນຍາຍ ສະແດງທຳໃນຫົວຂໍ້ທີ່ເຮົາສູດໄປເມື່ອກີ້ ນັນໂທປະນັນທະ ເວົ້າເລື່ອງຂອງພະຍານາກນັນໂທປະນັນທະນີ້ ພະລັດຕະນະໄຕ. ທີນີ້ເອົາຕົວຍາດໂຍມ ອາຈວຍເນນພາກັນຕັ້ງຈິດຕັ້ງໃຈເດີ ຕັ້ງໃຈຈິດຕັ້ງໃຈຟັງ ອາຈານຊິໄດ້ກ່າວບູຊາພະລັດຕະນະໄຕ ແລະ ໃຫ້ເຮົານັ່ງສະມາທິ ຫຼັບຕາລົງເບົາໆ ນັ່ງຟັງເລື່ອງພະຍານັນໂທປະນັນທະ ພະຍານາກຜູ້ດຸຮ້າຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນ້ອມນະມັດສະການພະລັດຕະນະໄຕ ແລະ ຂໍຈະເລີນພອນອອກຕົນຍາດໂຍມທັງຫຼາຍທີ່ຮັບຊົມທາງເຟສ ທາງໄລກໍດີ. ມື້ນີ້ພະອາຈານຈະຂໍນຳເອົາຕຳນານເລື່ອງນັນໂທປະນັນທະ ຫຼື ການປາບພະຍານາກຂອງພະມະຫາໂມກຄະລານະ ມາເລົ່າເປັນທຳມະເປັນບັນຍາຍ ເພື່ອເປັນຄະຕິເຕືອນໃຈໃຫ້ແກ່ອອກຕົນຍາດໂຍມ, ໃຫ້ແກ່ລູກຈົວລູກເນນ, ໃຫ້ແກ່ຄູບາອາຈານ. ເລື່ອງນີ້ເປັນເລື່ອງລາວທີ່ສະແດງໃຫ້ເຫັນເຖິງການປາບທິດຖິມານະ. ຄຳວ່າທິດຖິມານະ ກໍຄືຄວາມຖືຕົນ, ຄວາມຖືໂຕ, ຄວາມຍິ່ງຍະໂສ, ໂອດໂອ້ວ່າຕົວເອງເກັ່ງ, ຄວາມຖືໂຕຖືຕົນວ່າຕົວເອງນີ້ເກັ່ງ, ຖ້າພາສາບາລີເພິ່ນວ່າທິດຖິມານະ. ທີນີ້ ໃນສະໄໝພຸດທະການ ກໍຍັງມີພະຍານາກຕົນໜຶ່ງ ມີຊື່ວ່ານັນໂທປະນັນທະ, ຊຶ່ງວ່າໃນພະຫົງມະຫາກາ ກໍຄືບົດທີ 7 ນັນໂທປະນັນທະ ເປັນເລື່ອງລາວທີ່ມີປະຫວັດຄວາມເປັນມາຕາມພະສູດ ຕາມພະໄຕປິດົກ. ນັນໂທປະນັນທະນີ້ ພະຍານາກຕົນມີລິດມີເດດຫຼາຍ, ມີຊັບສົມບັດມະຫາສານ ແລະ ມີຮ່າງກາຍຕົວເອງນີ້ໃຫຍ່ໂຕມະໂຫລານ, ແຕ່ລາວມີຄວາມເຫັນຜິດ, ມີມິດສາທິດຖິ ແລະ ມີຄວາມໂກດຮ້າຍ. ຢູ່ມາມື້ໜຶ່ງ ພະພຸດທະເຈົ້າພ້ອມດ້ວຍພະອໍລະຫັນ 500 ອົງ ໄດ້ເດີນທາງໂດຍການເຫາະຂຶ້ນໄປໃນອາກາດ ເພື່ອໄປສະແດງທຳໂຜດພະພຸດທະມານດາ ຄືແມ່ພະພຸດທະເຈົ້າ ຢູ່ສະຫວັນຊັ້ນດາວະດຶງ. ໃນຂະນະທີ່ເຫາະຜ່ານວິມານຂອງພະຍານາກນັນໂທປະນັນທະນັ້ນ, ຝຸ່ນລະອອງຈາກຕີນຂອງພະສົງນະ ໄດ້ຕົກລົງໄປໃສ່ຫົວຂອງພະຍານາກ ໃນຂະນະທີ່ກຳລັງຈະສະເຫວີຍສຸກຢູ່. ພະຍານາກກໍເກີດຄວາມຄຽດແຄ້ນຢ່າງຮຸນແຮງ, ນັນໂທປະນັນທະກໍເກີດຄວາມໂມໂຫຢາກຮ້າຍ ວ່າຜູ້ໃດມາເຮັດຂີ້ຕີນຂີ້ຝຸ່ນຕົກໃສ່ຫົວເຮົານີ້, ເຮົາກຳລັງສະເຫວີຍສຸກຢູ່ນີ້. ທີນີ້ພະຍານັນໂທປະນັນທະກໍເກີດຄວາມຄິດຮ້າຍໂກດແຄ້ນຢ່າງແຮງ, ຄິດວ່າພວກສະມະນະຫົວໂລ້ນນີ້ນະ ບັງອາດເຫ ເຫາະຂ້າມຫົວເຮົາໄດ້ຈັ່ງໃດ? ເຮົາຈະບໍ່ໃຫ້ພວກມັນຜ່ານໄປໄດ້. ທີນີ້ນັນໂທປະນັນທະນາຄະລາດຈຶ່ງແປງກາຍໃຫ້ໃຫຍ່ໂຕມະໂຫລານ, ເອົາລຳໂຕນີ້ພັນຮອບພູເຂົາສິເລນຸ ຄືເຂົາພະສຸເມນ ເຖິງ 700 ແລະ ແຜ່ບັງເພຍປິດບັງສະຫວັນຊັ້ນດາວະດຶງໄວ້, ເຮັດໃຫ້ເກີດຄວາມມືດມິດໄປທົ່ວທິດທົ່ວ ປິດກັ້ນທັງຫົນທາງຂອງພະພຸດທະເຈົ້າ. ທີນີ້ພະອໍລະຫັນທັງຫຼາຍຈຶ່ງທູນອາສາກັບພະພຸດທະເຈົ້າວ່າ ເພື່ອຈະໄປປາບພະຍານາກຕົນນີ້, ແຕ່ພະພຸດທະເຈົ້າເພິ່ນຊົງຫ້າມໄວ້ ແລະ ມອບໝາຍໃຫ້ກັບພະມະຫາໂມກຄະລານະ ອັກຄະສາວົກເບື້ອງຊ້າຍຜູ້ເລີດທາງລິດ ເປັນຜູ້ໄປປາບພະຍານາກນັນໂທປະນັນທະ. ທີນີ້ພະມະຫາໂມກຄະລານະໄດ້ໃຊ້ລິດເດດແປງກາຍເປັນພະຍານາກຄະລາດທີ່ມີຂະໜາດໃຫຍ່ກວ່ານັນໂທປະນັນທະເຖິງສອງເທົ່າ. ເພິ່ນໄດ້ພັນຮອບພູເຂົາສິເນລຸທັບຮ່າງຂອງນັນໂທປະນັນທະ ແລ້ວຮັດໃຫ້ແໜ້ນຂຶ້ນກວ່າ, ເຮັດໃຫ້ພະຍານາກເກີດຄວາມເຈັບປວດ. ເມື່ອນັນໂທປະນັນທະພົ່ນຄວັນພິດໃສ່, ຄວັນພິດທີ່ຕົວເອງມີນະ ພົ່ນໃສ່ພະໂມກຄະລານະ ກໍພົ່ນຄວັນກັບຄືນ ແຕ່ຮຸນແຮງກວ່າບັດນີ້. ທີນີ້ເມື່ອນັນໂທປະນັນທະພົ່ນໄຟໃສ່ພະໂມກຄະລານະ, ພະໂມກຄະລານະກໍພົ່ນໃສ່ຄືນບັດນີ້ ຈົນຮ່າງກາຍຂອງນັນໂທປະນັນທະນັ້ນຮ້ອນຮຸ່ມໄປທົ່ວ. ສຸດທ້າຍແລ້ວ ພະໂມກຄະລານະໄດ້ແປງກາຍກັບເປັນພະສົງ ແລະ ຍ່າງເຂົ້າໄປທາງຊ່ອງຫູຂວາຂອງທະລຸອອກຫູຊ້າຍ, ເຂົ້າຫູຊ້າຍທະລຸອອກຫູຂວາຂອງພະຍານາກ, ເຮັດໃຫ້ພະຍານາກຢ້ານກົວ ແລະ ຍອມຈຳນົນໃນທີ່ສຸດ. ເມື່ອນັ້ນນັນໂທປະນັນທະໝົດລິດເດດ ແລະ ຍອມແພ້ແລ້ວ, ພະໂມກຄະລານະຈຶ່ງໄດ້ສັ່ງສອນໃຫ້ຫຼຸດລະຄວາມຖືຕົນ, ໃຫ້ຫຼຸດລະຄວາມຖືຕົນ, ຄວາມໂກດ, ໃຫ້ຫຼຸດລະ, ໃຫ້ນັບຖືພະລັດຕະນະໄຕ. ຈາກນັ້ນພະຍານາກຈຶ່ງໄດ້ເຂົ້າໄປເຝົ້າພະພຸດທະເຈົ້າໄດ້ບັດ. ພະໂມກຄະລານະໄດ້ສອນໃຫ້ລົດລະຄວາມຖືໂຕຖືຕົນ, ຄວາມກຽດແຄ້ນ, ຄວາມໂກດນີ້ ໃຫ້ຫັນມານັບຖືພະລັດຕະນະໄຕແທນ. ຈາກນັ້ນພະຍານາກກໍເຂົ້າໄປເຝົ້າພະພຸດທະເຈົ້າ. ນັນໂທປະນັນທະກໍໄດ້ກ່າວຂໍຂະມາໂທດ ແລະ ຂໍເຖິງພະພຸດ ພະທຳ ພະສົງເປັນທີ່ເພິ່ງຕະຫຼອດຊີວິດ. ເລື່ອງນັນໂທປະນັນທະນີ້ສອນໃຫ້ຮູ້ວ່າ ເອີ ຈວຍນີ້ ເຮົາຢ່າເປັນຄົນທະນົງໂຕວ່າເກັ່ງກວ່າໃຜ. ເໜືອຟ້າຍັງມີຟ້າ, ພະຍານາກຄິດວ່າຕົນເອງນີ້ໃຫຍ່ທີ່ສຸດແລ້ວ ນັນໂທປະນັນທະ, ແຕ່ກໍຍັງແພ້ຜູ້ມີບຸນມີບາລະມີ, ມີລິດມີເດດເໜືອກວ່າອີກ. ການໃຊ້ລິດເດດໃນທາງທີ່ຜິດນຳມາຊຶ່ງຄວາມທຸກ, ຄວາມໂກດ ແລະ ການໃຊ້ອຳນາດຂົ່ມເຫງຜູ້ອື່ນ ສຸດທ້າຍຈະນຳໄພມາສູ່ຕົນເອງ. ການປາບຄົນພານຕ້ອງໃຊ້ວິທີທີ່ເໝາະສົມ. ພະພຸດທະເຈົ້າຊົງຮູ້ວ່າຕ້ອງໃຊ້ໂມກຄະລານະ ຜູ້ມີລິດຄືກັນ ຈຶ່ງຈະປາບທິດຖິຂອງພະຍານາກໄດ້. ນັ້ນ ພະຍານາກຈຶ່ງໄດ້ກັບໂຕກັບໃຈ ມາເປັນຖືສິນ ມາຖືພະລັດຕະນະໄຕ. ສະນັ້ນ ຕົນຍາດໂຍມ ພໍ່ອອກແມ່ອອກ ອ້າຍຈວຍເນນ ຄູບາອາຈານ ຂໍໃຫ້ຈົ່ງໝັ່ນລະຄວາມໂກດ, ໝັ່ນລະຄວາມຫຼົງ, ໝັ່ນລະຄວາມຖືໂຕຖືຕົນ, ໃຫ້ເປັນຄົນອ່ອນນ້ອມຖ່ອມຕົນ ດັ່ງຮວງເຂົ້າທີ່ສຸກງອມ ຍ່ອມໂນ້ມລົງສູ່ດິນສະເໝີ. ດັ່ງນັ້ນ ເຮົາເປັນປຸຖຸຊົນທຳມະດາ, ເຮົາເປັນຄົນທີ່ຢູ່ນຳກັນຫຼາຍຄົນ, ເປັນຄົນທີ່ເພິ່ງພາອາໄສ, ເປັນຄົນທີ່ຢູ່ນຳກັນ, ຢູ່ນຳສັງຄົມ, ເຮົາຢູ່ນຳໝູ່ນຳຄູ່ນຳກັນຫຼາຍຄົນ, ຕ້ອງເປັນຄົນອ່ອນນ້ອມຖ່ອມຕົນ, ລົດລະຄວາມໂກດ, ລົດລະຄວາມຫຼົງ, ລົດລະຄວາມໂລບ, ລົດໃຫ້ມັນນ້ອຍລົງທີ່ສຸດ ເທົ່າທີ່ໃຈເຮົາເຮັດໄດ້, ໃຫ້ເປັນຄົນທີ່ອ່ອນນ້ອມຖ່ອມຕົນ, ມີມາລະຍາດ, ຮູ້ຈັກຄວາມນະ. ເພາະວ່າບຸກຄົນທີ່ມີຄວາມອ່ອນນ້ອມຖ່ອມຕົນ ຍ່ອມເປັນທີ່ຮັກຂອງມະນຸດ ແລະ ເທວະດານະ. ຖ້າເຮົາເປັນຄົນທີ່ບໍ່ຖືໂຕ ບໍ່ຖືຕົນ, ຄົນກໍຈະຮັກ, ຄົນກໍຈະຫອມ, ຄົນກໍຈະຕອມ, ກໍຈະມີກັນລະຍານະມິດທີ່ດີ. ແຕ່ຖ້າເຮົາເປັນຄົນຖືໂຕຖືຕົນ ໂອ້ອວດວ່າໂຕເກັ່ງ ວ່າໂຕໂຫດ ວ່າໂຕເກັ່ງກວ່າຄູ່ກວ່າຄູ່ນີ້ ສຸດທ້າຍມາແພ້ໄພຕົນເອງ, ສຸດທ້າຍມາເປັນຈັ່ງໃດ? ຫຼົງທາງຜິດ, ສຸດທ້າຍມາເປັນຈັ່ງໃດ? ຜິດພາດ, ສຸດທ້າຍມາເດ້ ພາດມາແລ້ວ ມາຂໍໂທດຕາມຫຼັງນີ້. ອັນນີ້ເອີ້ນວ່າ ການທີ່ເຮົາເກີດມາແລ້ວ ໃຊ້ຊີວິດຢູ່ໃນຄູ່ມື້ນີ້ ໃຫ້ເປັນຄົນຖ່ອມນ້ອມຖ່ອມຕົນ ເປັນຄົນອ່ອນນ້ອມ ໄຫວ້ພໍ່ແມ່ຄູບາອາຈານ ບໍ່ຖືໂຕ ບໍ່ຖືຕົນ ນີ້ ບໍ່ຫຼົງຢູ່ໃນລາບຍົດສັນລະເສີນ ບໍ່ຫຼົງໃນລິດເດດ ບໍ່ຫຼົງໃນຄຳສັນເສີນນິນທາ ນີ້ ເພາະວ່າທຸກສິ່ງທຸກຢ່າງລ້ວນມີມາແລ້ວກໍມີໄປ ມີລາບກໍເສື່ອມລາບ ມີຍົດກໍເສື່ອມຍົດ ຍົດຕຳແໜ່ງ ຫຼືວ່າເງິນຄຳກຳແກ້ວ ມີມາແລ້ວກໍໝົດໄປ ເພາະຂອງທຸກຢ່າງທີ່ເກີດຂຶ້ນຢູ່ໃນໂລກໃບນີ້ ມັນເປັນພຽງແຕ່ນາມສົມມຸດ. ຖ້າເຮົາຍຶດຫຼາຍຖືຫຼາຍ ໄປທຸກນຳມັນຫຼາຍ ໃຈເຮົາກໍທຸກນຳມັນ. ຖ້າເຮົາບໍ່ຍຶດຫຼາຍບໍ່ຖືຫຼາຍ ເຮົາກໍເບົານຳມັນ. ແຕ່ສຳຄັນຄືຍຸກປັດຈຸບັນນີ້ມັນຕ້ອງມີຕ້ອງໃຊ້ ເພາະວ່ານາມສົມມຸດນີ້ເປັນຂອງເຄື່ອງຢູ່ແທນລະ. ຄູ່ມື້ນີ້ຖ້າບໍ່ມີສິ່ງເຫຼົ່ານີ້ ບໍ່ມີຈະຕຸປັດໄຈ ບໍ່ມີເງິນຄຳກຳແກ້ວນີ້ ໄປໃສກໍຍາກ. ສະນັ້ນ ການໃຊ້ຊີວິດຂອງເຮົາຕ້ອງມີສະຕິຄູ່ກັບປັນຍາ, ໃຊ້ຊີວິດຕ້ອງມີສະຕິຄູ່ກັບປັນຍາ, ພິຈາລະນາເບິ່ງແຕ່ລະເຫດການ ແຕ່ລະເລື່ອງລາວ, ຄົບກັນລະຍານະມິດທີ່ດີ. ຖ້າເຮົາຄົບໝູ່ຄູ່ດີ ໝູ່ຄູ່ກໍພາເຮົາໄປດີ, ຖ້າເຮົາຄົບໝູ່ຄູ່ບໍ່ດີ ໝູ່ຄູ່ກໍພາເຮົາໄປບໍ່ດີ. ຄົບຄົນເຊັ່ນໃດ ຍ່ອມເປັນຄົນເຊັ່ນນັ້ນເດ້. ສະນັ້ນ ພໍ່ແມ່ຄູບາອາຈານເພິ່ນຈຶ່ງໄດ້ບັນຍາຍ ເພິ່ນຈຶ່ງໄດ້ເທດໄດ້ສອນບອກເຕືອນຕະຫຼອດວ່າ ການທີ່ເຮົາຄົບໝູ່ຄົບຄູ່ ຄົບເພື່ອນຖານະກັນລະຍານະມິດນີ້ ຄົບຄົນດີ ໝູ່ກໍຈະຊວນໄປຄົນດີ, ຄົບຄົນບຸນ ໝູ່ກໍຈະຊວນໄປເຮັດບຸນ ພາວະນາ ສວດມົນ, ຄົບຄົນສວດມົນພາວະນາ ຄູບາອາຈານກໍຊັກຊວນຍາດໂຍມມາສວດມົນພາວະນາ. ຄົບຄົນເຊັ່ນໃດ ຍ່ອມໄດ້ເຊັ່ນນັ້ນ. ເພາະວ່າຫຍັງ? ອານິສົງຈາກຜູ້ທີ່ວ່າເພິ່ນເຮັດເພິ່ນທຳ ເພິ່ນລົງມືປະຕິບັດ ເພິ່ນທີ່ວ່າໄດ້ເຮັດໄດ້ທຳ ດຶງເອົາຈິດເອົາໃຈເຮົາມາ. ເພາະຈິດໃຈເຮົາເຂົ້າສູ່ສິນສູ່ທຳແລ້ວ ມັນກໍໄດ້ໄປຕາມ. ເຖິງແມ້ທຳຄູບາອາຈານເພິ່ນເທດເພິ່ນບັນຍາຍ ເພິ່ນບອກເພິ່ນສອນ ແຕ່ເຮົາຍັງບໍ່ເຂົ້າໃຈ. ແຕ່ການທີ່ເຮົາໄດ້ຟັງເລື້ອຍໆ ເຮົາໄດ້ເຮັດເລື້ອຍໆ ເຮົາໄດ້ມາເລື້ອຍໆ ມັນເປັນການຝຶກໃຫ້ຄຸ້ນຕາຄຸ້ນຫູ, ມັນເປັນການຝຶກທີ່ໃຫ້ສະຕິ ໃຫ້ສຳມາສະຕິຂອງເຮົານີ້ຈັບໄດ້ ທ່ອງໄດ້ ຂຶ້ນໃຈໄດ້ເດ້. ພໍຟັງເລື້ອຍໆ ຟັງໄປເລື້ອຍໆ ກໍເຂົ້າໃຈ. ພໍເຂົ້າໃຈແລ້ວ ມັນກໍວາງໄດ້ ປົງໄດ້ ວາງເປັນ ປົງໄດ້ ບໍ່ມີຄວາມທຸກໃນອົກໃນໃຈ. ເຖິງຈະມີເລື່ອງໃດຂຶ້ນມາກໍອຸເບກຂາວາງເສີຍໄດ້ເດ້. ສະນັ້ນ ການໃຊ້ຊີວິດຄູ່ມື້ນີ້ ການທີ່ເຮົາເປັນຜູ້ນຳ ການທີ່ເຮົາເປັນຫົວໜ້າຄອບຄົວ ການທີ່ເຮົາໃຊ້ຊີວິດຢູ່ໃນກຸ່ມບໍລິສັດ ຫຼື ກຸ່ມໝູ່ຄູ່ ຕ້ອງຍຶດຖືໝັ້ນຫຼັກເມດຕາ ຫຼັກພົມວິຫານສີ່ ໃຫ້ມີເມດຕາຕໍ່ກັນ ໃຫ້ມີຄວາມກະລຸນາເອື້ອເຟື້ອເຜື່ອແຜ່ຕໍ່ກັນ ໃຫ້ມີມຸທິຕາຄວາມສົງສານເຊິ່ງກັນແລະກັນ ໃຫ້ມີອຸເບກຂາ ຄືການວາງເສີຍໃຫ້ໄດ້ ນີ້ ຄືໃຫ້ມີສີ່ຫຼັກໃນການບໍລິຫານງານ ບໍລິຫານວຽກ ບໍລິຫານລູກນ້ອງ ບໍລິຫານຄອບຄົວ. ຖ້າຜູ້ໃດເອົາພົມວິຫານສີ່ນີ້ໄປໃຊ້ ໄປໝູນໃຊ້ໃນບໍລິສັດ ໃນຄອບຄົວ ໃນລູກໃນຫຼານ ຄອບຄົວນັ້ນກໍຈະມີແຕ່ຄວາມສຸກ ຄວາມຈະເລີນ, ຄອບຄົວນັ້ນກໍຈະມີແຕ່ຄວາມຮຸ່ງເຮືອງ, ບໍລິສັດນັ້ນກໍຈະມີແຕ່ຄວາມຮຸ່ງເຮືອງ. ເພາະວ່າຫຍັງ? ເມດຕາຄືຄວາມປາດຖະໜາດີຕໍ່ຜູ້ອື່ນ, ກະລຸນາຄືຄວາມສົງສານ ຍາດໂຍມຍາດຕິທຳ. ດັ່ງນັ້ນຈຶ່ງໃຫ້ນຳໃຊ້ສິ່ງສີ່ເຫຼົ່ານີ້ ສີ່ປະການນີ້ ຄືພົມວິຫານສີ່ ໄປນຳໃຊ້. ອາຈານເຊື່ອວ່າຖ້າຜູ້ໃດນຳໃຊ້ ຄອບຄົວນັ້ນກໍຈະຍ່ອມມີຄວາມສຸກ. ຖ້າຜູ້ໃດນຳໄປໃຊ້ ຄອບຄົວນັ້ນຈະຍ່ອມມີສິນມີທຳ ມີຄວາມລະອາຍຕໍ່ກັນແລະກັນ, ຈະບໍ່ເອົາປຽບ, ຈະບໍ່ເຮັດ, ຈະບໍ່ທຳຮ້າຍ, ລູກນ້ອງກໍຈະຮັກຈະແພງ, ລູກຫຼານກໍຈະຮັກຈະແພງ. ດັ່ງນັ້ນ ມື້ນີ້ພະອາຈານກໍຂໍອະນຸໂມທະນາສາທຸບຸນນຳພໍ່ອອກແມ່ອອກ ອອກຕົນຍາດໂຍມເຈົ້າພາບເຈົ້າສັດທາ ທີ່ໄດ້ມາຮ່ວມບຸນຮ່ວມກຸສົນກໍດີ, ທີ່ໄດ້ມາສວດມົນພາວະນາກໍດີ, ທີ່ໄດ້ເຂົ້າມາຮັບຊົມໃນທາງເຟສບຸກກໍດີ, ຄືດັ່ງທີ່ພະອາຈານໄດ້ເວົ້າມານັ້ນ, ເຮົາເກີດມາເປັນຄົນ ຫາກຢາກໃຫ້ໝູ່ຮັກໝູ່ແພງ, ຈົ່ງເປັນຄົນອ່ອນນ້ອມຖ່ອມຕົນ, ຢ່າເປັນຄົນຍິ່ງທະນົງຕົນ ວ່າຕົນເກັ່ງເໜືອກວ່າໃຜ. ເໜືອຟ້າຍັງມີຟ້າ, ເໜືອມະຫາສະໝຸດຍັງມີພູເຂົາ. ເຫັນບໍ່? ຍາດໂຍມຍາດຕິທຳ. ດັ່ງນັ້ນ ມື້ນີ້ເປັນຄະຕິເຕືອນໃຈ ໃຫ້ເຮົາມີສິນມີທຳ, ຍຶດໝັ້ນເອົາສິນເອົາທຳເປັນເຄື່ອງຢູ່. ຖ້າເຮົາມີສິນມີທຳແລ້ວ, ພະອາຈານເຊື່ອວ່າ ຖ້າສິນຮັກສາສິນໄດ້, ສິນນັ້ນກໍຍ່ອມຮັກສາ, ຖ້າຮັກສາທຳໄດ້, ທຳນັ້ນກໍຍ່ອມຮັກສາ. ດັ່ງທີ່ໃນມ້ວນທ້າຍສິນເພິ່ນຫາວ່າ ສີເລນະສຸກະຕິຍັນຕິ ສີເລນະໂພຄະສຳປະທາ ບຸກຄົນໃດຮັກສາສິນແລ້ວ ຍ່ອມນຳໄປຊຶ່ງຄວາມສຸກ ຍ່ອມນຳໄປສູ່ສຸຄະຕິສະຫວັນ. ສີເລນະໂພຄະສຳປະທາ ບຸກຄົນໃດມີສິນແລ້ວ ຍ່ອມນຳຊັບສົມບັດມາໃຫ້ ນີ້ ໂມກຂະສຳປະທາ ນີ້. ດັ່ງນັ້ນ ສິນຈຶ່ງເປັນຕົວທີ່ປະພຶດ ຕົວທີ່ປະຕິບັດຂັດເກົາຈິດໃຈຂອງເຮົານີ້ໄດ້ດີທີ່ສຸດ. ດັ່ງນັ້ນ ມື້ນີ້ກໍຂໍອະນຸໂມທະນາສາທຸບຸນເດີ. ລຳດັບຕໍ່ໄປ ພະນົມມືແຜ່ເມດຕາພ້ອມກັນ. ສັບເພສັດຕາ ສະທາໂຫນຕຸ ອະເວລາສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກະຕັງປຸນຍັງພະລັງມະຍັງ ສັບເພພາຄີພະວັນຕຸເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. ອະລະຫັງສຳມາສຳພຸດໂທ ພະຄະວາ ພຸດທັງພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ ສາທຸ ຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນພໍ່ແມ່ຄູບາອາຈານ ຄຸນງາມຄວາມດີ ຄຸນສິນ ຄຸນທຳ ເທບໄທເທວະດາ ສິ່ງສັກສິດທັງຫຼາຍ ຈົ່ງມາປົກປັກຮັກສາ ມາຄຸ້ມຄອງ ໃຫ້ກັບເຈົ້າພາບເຈົ້າສັດທາ ໃຫ້ກັບອອກຕົນຍາດໂຍມ ຜູ້ທີ່ໄດ້ມາຮ່ວມສ້າງຮ່ວມສາວັດວາອາຮາມ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ພໍ່ປູ່ແມ່ຍ່າ ຈົ່ງໄປເປີດໂຊກເປີດລາບເປີດວາສະໜາ ໄປເປີດບຸນເປີດບາລະມີ ໃຫ້ຄອບຄົວເຮົາຢູ່ເຢັນເປັນສຸກ ໃຫ້ບໍ່ທຸກບໍ່ໂສກບໍ່ໂລກບໍ່ໄພ ຢ່າເຈັບຢ່າຈົນຢ່າໄຂ້ ດັ່ງນີ້ຕໍ່ໄປ ຂໍໃຫ້ໂຊກດີຕະຫຼອດປີຕະຫຼອດໄປ ທຸກທ່ານທຸກຄົນດ້ວຍເທີ້ນ. ອ້າວ ລູກເຈົ້າລູກເນນ ທີນີ້ພ້ອມພຽງກັນເດີ ກາບຄະນະສົງ ພໍ່ແມ່ຄູບາອາຈານ. ຍາດໂຍມກໍຕຽມນ້ຳຢາດໄວ້ຖ້າເດີ. ໜຶ່ງ ສອງ ສາມ. ອັນຊະລີ ວັນທາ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  ອັນຊະລີ. ຫັນໄປຫາອອກຕົນຍາດໂຍມ ບັດນີ້ໄປອອກກັບມາເນາະ ມາລາ ມາລາດວງດອກໄມ້ ເອົາພ້ອມກັນ ໜຶ່ງ ສອງ ສາມ. ສາທຸ ຕັ້ງຈິດຕັ້ງໃຈເນາະ ແລ້ວຕໍ່ໄປຮັບພອນເດີ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ທຸກຂັບປັດຕາ ຈະ ນິດທຸກຂາ ພະຍັບປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ຕະວະຕາ ຈະ ອັມເມຫິ ສັບພະຕັງ ປຸນຍັງ ສັບພະດັງ ສັບເພ ເທວາ ອະນຸໂມທັນຕຸ. ສາທຸ. ຂໍໃຫ້ໂຊກດີລ່ຳລວຍ ຂໍໃຫ້ເຮັງ ຂໍໃຫ້ປັງ ທຸລະກິດວຽກງານ ໜ້າທີ່ຕຳແໜ່ງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ລູກເຈົ້າລູກເນນ ດຽວລູກຮຽນໜັງສືຕໍ່ເດີ ເອົາເດີ. ມື້ນີ້ອອກຕົນຍາດໂຍມເພິ່ນໄດ້ມາສວດມົນນະ ຮຽນໜັງສືຕໍ່ເນາະ. ສາທຸ ຈະເລີນພອນເດີ ຍາດໂຍມຍາດຕິທຳ ມື້ນີ້ຂໍອະນຸໂມທະນາບຸນເນາະ ກັບໂຍມພໍ່ໂຍມແມ່ທີ່ໄດ້ເຂົ້າມາສວດມົນ ແລະກະອອກຕົນຍາດໂຍມທ່ານໃດທີ່ໄດ້ເຫັນພະອາຈານລົງຄລິບໄປແລ້ວ ຖ້າມີສັດທາຢາກບູຊາ ຢາກເປັນເຈົ້າພາບຕົ້ນໄມ້ບາລະມີ ຕົ້ນບາລະມີ ຕົ້ນຮັ່ງ ຕົ້ນມີ ຕົ້ນຄຳ ຕົ້ນຄູນເນາະ ກະສາມາດຮ່ວມນຳກັນໄດ້. ມື້ນີ້ກະມີໂຍມພີ່ອຸທິດ ກັບໂຍມພີ່ອາມອນ ຮ່ວມເປັນເຈົ້າພາບຕົ້ນໜຶ່ງ ກໍຄືຕົ້ນໄມ້ໃຫຍ່ ຕົ້ນບາລະມີ ຕົ້ນຮັ່ງ ຕົ້ນມີ 5,000 ບາດ ແລ້ວກະມີໂຍມແມ່ອອກ ສາວລາວໃຕ້ ກໍຮ່ວມເປັນເຈົ້າພາບຕາມກຳລັງສັດທາ ຊື້ຕົ້ນໄຊອີກ 1,000 ບາດ ແລະ ມື້ກ່ອນກໍມີເຈົ້າພາບເຈົ້າສັດທາ ກໍຄືໂຍມພໍ່ຈັນທະວົງ ໂຍມແມ່ຖາວອນ ຮ່ວມເປັນເຈົ້າພາບເນາະ ແລ້ວກໍມີໂຍມແມ່ບຸນມີ ກອງສີຫາລາດ ກໍຮ່ວມເປັນເຈົ້າພາບອີກ 100 ໂດລາ ແລ້ວກໍມີໂຍມພີ່ເຈີ້ຍ ຮ່ວມບຸນອີກ 1,000 ບາດເນາະ ແລ້ວກໍມີໂຍມພວງເພັນຈາກປະເທດໄທ ກໍຮ່ວມມາອີກໜຶ່ງຕົ້ນ 6,500 ບາດ. ພະອາຈານກໍໄດ້ໄປຊື້ຕົ້ນໄມ້ ຊື້ມາປູກຢູ່ວັດຢູ່ວາ ແລ້ວກໍຂໍອະນຸໂມທະນາບຸນເດີ ຍາດໂຍມຍາດຕິທຳ ໂຍມພໍ່ໂຍມແມ່ທີ່ໄດ້ເຫັນ ແລ້ວກໍສາທຸເດີ. ມື້ອື່ນນີ້ຂໍໃຫ້ຍາດໂຍມມີໂຊກມີລາບ ມີສຸຂະພາບແຂງແຮງ ຈະໄດ້ມີໂຊກມີລາບ ຈະໄດ້ມີເງິນມາເຮັດບຸນເຮັດທານ ສ້າງນ້ຳກະທຳບຸນ. ເພາະວ່າການທີ່ເຮົາໄດ້ເອົາຕົ້ນໄມ້ມາປູກຢູ່ວັດຢູ່ວານີ້ ປຽບສະເໝືອນການໃຫ້ທານໃນວິຫານ. ເພາະວ່າຫຍັງ? ຕົ້ນໄມ້ໃນສະໄໝກ່ອນນີ້ ພະພຸດທະເຈົ້າເພິ່ນກໍອາໄສຢູ່ໃນກ້ອງຕົ້ນໄມ້, ຄູບາອາຈານພະສົງກໍອາໄສຢູ່ໃນກ້ອງຕົ້ນໄມ້ເພື່ອບຳເພັນບຸນບຳເພັນກຸສົນ. ຕົກມາຍຸກນີ້ ມາສະໄໝນີ້ ຕົ້ນໄມ້ກໍຈຶ່ງເປັນສິ່ງທີ່ສຳຄັນກັບວັດກັບວາ ເພາະວັດມີຕົ້ນໄມ້ແລ້ວ ໄດ້ເຂົ້າວັດເຂົ້າວາກໍເກີດຄວາມປີຕິ ເກີດຄວາມສຸກ ເກີດຄວາມສະຫງົບ ເກີດຄວາມຮົ່ມເຢັນ ແລະ ຜູ້ທີ່ໄດ້ເຮັດໄດ້ທຳ ຜູ້ທີ່ໄດ້ຖວາຍ ກໍໄດ້ອານິສົງຈາກຕົວນີ້ ໃຫ້ສັດໃຫ້ສາ ໃຫ້ສັດເດຍລະສານ ສັດສາວາສິ່ງໄດ້ຢູ່ໄດ້ພິງໄດ້ພາອາໄສ ໄດ້ເພິ່ງພາ ໄດ້ຮົ່ມໄດ້ເຢັນ ກໍອານິສົງນີ້ຈະສົ່ງຜົນໃຫ້ກັບຄອບຄົວຂອງຜູ້ທີ່ໄດ້ເຮັດໄດ້ທຳ ຢູ່ເຢັນເປັນສຸກ. ເພິ່ນຈຶ່ງໄດ້ນິຍົມກັນປູກຕົ້ນໂພຕົ້ນໄຮ ຮົ່ມໂພຮົ່ມໄຊ ໃຫ້ແກ່ວັດແກ່ວາ ໃຫ້ແກ່ພະພຸດທະສາສະໜາ ເພື່ອເປັນສັນຍະລັກ ເພື່ອເປັນຮົ່ມໂພຮົ່ມໄຊໃຫ້ແກ່ພວກຕົນຍາດໂຍມ ໃຫ້ແກ່ສັດສາວາສິ່ງທີ່ໄດ້ມາຮ່ວມ ທີ່ໄດ້ມາພັກພິງອາໄສ. ແລະ ນີ້ອານິສົງຕົວນີ້ຈຶ່ງປຽບສະເໝືອນການໃຫ້ທານໂດຍວິຫານທານ ຄືການຖວາຍທີ່ພັກທີ່ອາໄສໃຫ້ແກ່ສັດສາວາສິ່ງ ໃຫ້ກັບວັດກັບວາ ໃຫ້ຮົ່ມໃຫ້ເຢັນ. ດັ່ງນັ້ນ ມື້ນີ້ພະອາຈານກໍຂໍອະນຸໂມທະນາສາທຸບຸນເດີ ກັບເຈົ້າພາບເຈົ້າສັດທາເນາະ. ກໍຂໍໃຫ້ມີຄວາມສຸກຄວາມຈະເລີນ ສຸກໃຈສຸກກາຍເນາະ. ມື້ອື່ນນີ້ຂໍໃຫ້ໂຊກດີ ລ່ຳລວຍ ລ່ຳລວຍທຸກຄົນເດີ. ສາທຸ. ດຽວຕໍ່ໄປພະອາຈານຈະໄດ້ໄປສອນລູກໂຈລູກເນນກ່ອນ ເພາະຊ່ວງນີ້ອາຈານລິນບໍ່ຢູ່ ກໍຢູ່ແຕ່ພະອາຈານ ກໍຊິໄດ້ສອນໃຫ້ເຂົາເຈົ້າທ່ອງສວດມົນໃຫ້ມັນໄດ້ໃຫ້ມັນຄ່ອງເນາະ. ກໍຂໍອະນຸໂມທະນາບຸນເດີ. ນອນຫຼັບຝັນດີ ໂຊກດີ ລ່ຳລວຍທຸກຄົນເດີ ມື້ອື່ນເດີ. ສາທຸ.